ເລື່ອງນາງນອງ ແລະ ນາງນຽງ. ດົນນານມາແລ້ວ ມີສອງເອື້ອຍນ້ອງ ຊື່ນາງນອງຜູ້ເປັນເອື້ອຍ ແລະ ນາງນຽງຜູ້ເປັນນ້ອງ. ຜູ້ເປັນເອື້ອຍນີ້ໜ້າຕາພໍໄປວັດໄປວາໄດ້, ແຕ່ຜູ້ເປັນນ້ອງນັ້ນງາມດັ່ງນາງຟ້າມາຈຸຕິ. ເພາະເຫດນີ້ຜູ້ເປັນເອື້ອຍຈັ່ງອິດສາ ຫາວິທີກັ່ນແກ້ງຜູ້ເປັນນ້ອງສາລະພັດ. ແຕ່ພໍ່ແມ່ທັງສອງກັບແພງນາງນອງຫຼາຍກວ່ານາງນຽງ. ມາມື້ໜຶ່ງ ນາງນອງກໍໄດ້ຊວນນາງນຽງໄປຫາຟືນ. ນາງນຽງກໍຕອບໄປວ່າ ໄປ. ພໍທັງສອງໄປຮອດບ່ອນມີຟືນຫຼາຍໆ, ນາງນຽງຜູ້ເປັນນ້ອງກໍໄດ້ຫາຟືນດົ້ນສ່ຳແຂນ, ມີແຕ່ດົ້ນງາມໆ. ສ່ວນນາງນອງຜູ້ເປັນເອື້ອຍນັ້ນ ຫັກເອົາແຕ່ຟືນດົ້ນນ້ອຍໆສ່ຳນິ້ວຊີ້. ພໍນາງນຽງເຫັນກໍໄດ້ເວົ້າກັບຜູ້ເປັນເອື້ອຍວ່າ ເອົາຟືນນ້ອຍໆແບບນີ້ ເອົາໄປດັງໄຟກະລຸກໄດ້ບໍ່ດົນ, ຄືບໍ່ຫາເອົາດົ້ນຟືນໃຫຍ່ໆແດ່. ພໍຜູ້ເປັນເອື້ອຍໄດ້ຍິນກໍຕະຫວາດນ້ອງໄປວ່າ ມຶງບໍ່ຮູ້ຫຍັງ, ດົ້ນນ້ອຍໆນີ້ແຫຼະ ເຂົາເອົາໄວ້ອອຍໄຟ. ພໍນາງນຽງໄດ້ຍິນແນວນັ້ນກໍບໍ່ໄດ້ຕອບໂຕ້ຫຍັງ, ໄດ້ແຕ່ສ່າຍຫົວ. ພໍໄດ້ຟືນທີ່ພໍໃຈແລ້ວ, ສອງເອື້ອຍນ້ອງກໍພາກັນເມືອ. ພໍຮອດລະຫວ່າງທາງກັບເຮືອນນັ້ນ, ນາງນອງຜູ້ເປັນເອື້ອຍກໍໄດ້ໄປເຫັນໜອງນ້ຳ, ຈຶ່ງຄິດແຜນຊົ່ວໆຂຶ້ນມາ. ນາງນອງເອີ່ຍຂຶ້ນວ່າ ນຽງໆ ເຮົາໄປອາບນ້ຳກັນເນາະ, ໄປຫາຟືນມາເຮັດໃຫ້ໂຕເຮົາເປື້ອນ, ຖ້າເຮົາລົງໄປອາບນ້ຳຄືຊິສະບາຍໂຕ. ພໍນາງນອງໄດ້ຍິນແນວນັ້ນກໍຕອບໄປວ່າ ນີ້ກະໃກ້ຊິມືດແລ້ວ, ຂ້ອຍຟ້າວເມືອໜຶ້ງເຂົ້າໄດ໋, ດຽວແມ່ຊິຄອງເຮົາເດ້. ນາງນອງເລີຍເວົ້າວ່າ ເອີໜ້າ ແປັບດຽວເອງ ບໍ່ດົນດອກ. ນາງນຽງທີ່ທົນຄວາມຍຸແຍ່ງຂອງເອື້ອຍບໍ່ໄດ້ ຈຶ່ງຕອບຕົກລົງ. ພໍລົງໄປອາບນ້ຳ, ນາງນອງຜູ້ເປັນເອື້ອຍກໍໄດ້ຂັດຂີ້ໄຄໃຫ້ນ້ອງຢ່າງສະອາດ. ສ່ວນໂຕເອງນັ້ນແຄ່ລົງມາແຊ່ນ້ຳຊື່ໆ. ແລ້ວນາງນອງຜູ້ເປັນເອື້ອຍກໍບອກໃຫ້ນາງນຽງຜູ້ເປັນນ້ອງມຸດນ້ຳ. ຜູ້ເປັນນ້ອງກະມຸດຕາມເອື້ອຍບອກ. ພໍໂຜ່ຂຶ້ນມາຈາກນ້ຳ, ນາງນຽງກະເຫັນຜູ້ເປັນເອື້ອຍຂຶ້ນຝັ່ງໄປແລ້ວ ແລະ ໄດ້ຫາບເອົາຟືນນາງນຽງໄປແລ້ວ. ພໍນາງນຽງໄດ້ເຫັນແນວນັ້ນກໍງົງວ່າຜູ້ເປັນເອື້ອຍຄືເຮັດແນວນັ້ນ. ພໍນາງນອງຜູ້ເປັນເອື້ອຍໃກ້ຊິຮອດເຮືອນ, ນາງນອງກໍໄດ້ລູບຖ່ານດຳໆ ແລ້ວເອົາມາທາໜ້າທາໂຕໃຫ້ດຳ. ພໍນາງນອງຍ່າງຮອດເຫັນພໍ່ແມ່ ກະໄດ້ເວົ້າວ່າ ພໍ່ແມ່ເອີຍ, ເຈົ້າເບິ່ງລູກສາວເຈົ້ານັ້ນ ຂີ້ຄ້ານກະຂີ້ຄ້ານ, ຫາຟືນກະໄດ້ແຕ່ດົ້ນນ້ອຍໆ. ເບິ່ງເຮົາແດ່ນີ້ ຂີ້ຖ່ານຕິດຕາມຕົນຕາມໂຕ. ເຈົ້າເບິ່ງອານຽງສະອາດສະອ້າງ. ພໍຜູ້ເປັນແມ່ໄດ້ເຫັນແນວນັ້ນ ກໍໄດ້ຮ້າຍ ແລະ ໄດ້ຕີນາງນຽງ. ແມ້ວ່ານາງນຽງຊິອະທິບາຍແນວໃດກະຢ່າ, ຜູ້ເປັນແມ່ກະບໍ່ເຊື່ອນາງນຽງເລີຍ. ພໍຕີໜຳໃຈແລ້ວກະບໍ່ໃຫ້ນາງນຽງກິນເຂົ້າເລີຍ. ພໍຕົກມາມື້ຖັດໄປ, ນາງນອງກໍໄດ້ມາຊວນນາງນຽງວ່າ ປະນາງນຽງ ເຮົາໄປຫາຊ່ອນປາຊ່ອນກຸ້ງ, ອີ່ພໍ່ລາວຢາກກິນກ້ອຍກຸ້ງໃສ່ບັກກອກ. ພໍນາງນຽງໄດ້ຍິນວ່າຜູ້ເປັນພໍ່ຢາກກິນ ກໍຕອບຕົກລົງທັນທີ. ພໍໄປຮອດໜອງນ້ຳແລ້ວ, ທັງສອງກໍໄດ້ຊ່ອນຫາປາຫາກຸ້ງ. ນາງນອງທີ່ເຫັນກຸ້ງເຫັນປ ປາກໍຈັບເຂົ້າປາກ ເກັບແຕ່ໃບໄມ້ໃບຕອກໃສ່ຄອງ. ສ່ວນນາງນຽງນັ້ນກໍໄດ້ຕັ້ງໃຈສອນຫາປາຫາກຸ້ງເພື່ອໄປໃຫ້ຜູ້ເປັນພໍ່ກິນ. ພໍສອນປາໄດ້ພໍກິນແລ້ວກໍໄດ້ພາກັນເມືອ. ພໍຍ່າງໄປຮອດສັກພັກໜຶ່ງ, ນາງນອງຜູ້ເປັນເອື້ອຍກໍແນມໄປເຫັນໝາກໄຟ, ກໍໄດ້ບອກຜູ້ເປັນນ້ອງໃຫ້ຂຶ້ນໄປເອົາ ແລະ ອ້າງວ່າພໍ່ເຮົາຢາກກິນໃດ໋, ເຫັນລາວຈົ່ມວ່າຢາກໝາກໄຟ. ພໍນາງນຽງໄດ້ຍິນແນວນັ້ນກໍຂຶ້ນໄປເອົາ. ພໍຂຶ້ນໄປແລ້ວ, ນາງນອງກໍໄດ້ເອົາພ້າຟັນຕົ້ນໝາກໄຟ. ນາງນຽງເຫັນແນວນັ້ນຈຶ່ງເວົ້າວ່າ, ຢ່າຟັນໄດ໋ເອື້ອຍ, ຕົ້ນໄມ້ຊິຫັກ, ຂ້ອຍຊິຕົກລົງໄດ໋. ນາງນຽງເລີຍຕອບໄປວ່າ, ບໍ່ຕົກດອກ, ຟັນຫຼິ້ນຊື່ໆ. ເວົ້າບໍ່ພໍບໍ່ສຸດຄຳ, ຕົ້ນໄມ້ກໍໄດ້ຫັກລົງ. ນາງນຽງກໍໄດ້ຕົກລົງມາ, ແຕ່ບໍ່ໄດ້ເປັນຫຍັງຫຼາຍ. ແຕ່ນາງນອງກໍໄດ້ຈັບເອົາຂອງນາງນຽງໄປແລ້ວ. ສ່ວນຂອງທີ່ມີແຕ່ໃບໄມ້ນັ້ນກໍຖິ້ມໃຫ້ນາງນຽງ. ພໍໄດ້ຮອດບ້ານ, ຜູ້ເປັນພໍ່ແມ່ເຫັນແນວນັ້ນ ກໍຮູ້ສຶກອະນາດກັບນາງນຽງທີ່ໄປຫາຫຍັງກະບໍ່ໄດ້ດັ່ງໃຈ. ບໍ່ຄືເອື້ອຍທີ່ຫາຫຍັງກະໄດ້ກະມີ, ຈຶ່ງຄິດຊິເອົານາງນຽງໄປໂຜດ. ພໍຕອນເຊົ້າມື້ນັ້ນ, ຜູ້ເປັນພໍ່ກໍໄດ້ພານາງນຽງໄປຫາຟືນ. ພໍໄປຮອດບ່ອນທີ່ໄກພໍສົມຄວນແລ້ວ, ຜູ້ເປັນພໍ່ກໍໄດ້ຖາມລູກວ່າ, ຈຳໄດ້ບໍ່ລູກບ່ອນນີ້? ນາງນຽງກໍຕອບວ່າ, ຈຳໄດ້, ເຄີຍໄປຫາຟືນກັບແມ່. ພໍຍ່າງໄປໄກໆອີກ, ຜູ້ເປັນພໍ່ກໍໄດ້ຖາມລູກວ່າ, ຈື່ໄດ້ບໍ່ລູກບ່ອນນີ້? ນາງນຽງກໍຕອບຜູ້ເປັນພໍ່ວ່າ, ຈື່ໄດ້, ເຄີຍໄປຫາ ເຄີຍໄປຫາໃບເຕີຍກັບແມ່. ພໍຍ່າງໄປໄກໆພໍສົມຄວນຈຶ່ງຖາມລູກວ່າ, ຈື່ໄດ້ບໍ່ລູກບ່ອນນີ້? ບໍ່, ລູກຈື່ບໍ່ໄດ້, ບໍ່ເຄີຍມາເລີຍແຖວນີ້. ພໍພໍ່ໄດ້ຍິນແນວນັ້ນກໍບອກລູກວ່າ, ພໍ່ໄປຂີ້ກ່ອນເດີ, ຖ້າພໍ່ຢູ່ບ່ອນນີ້ເດີ. ແລ້ວຜູ້ເປັນພໍ່ກໍເອົາໄຂ່ໄກ່ ແລະ ເຂົ້າປັ້ນໜຶ່ງໃສ່ໃນມືລູກ ແລະ ກໍໄດ້ຍ່າງອອກໄປ. ຜູ້ເປັນພໍ່ກໍໄດ້ສັ່ງໃຫ້ຂີ້ວ່າ, ຖ້າລູກຂ້ອຍເອີ້ນວ່າພໍ່, ໃຫ້ເຈົ້າຄານເອົາແດ່ເດີ. ພໍ່ຂີ້ໄດ້ຍິນແນວນັ້ນກໍຕອບຕົກລົງ. ພໍນາງນຽງຖ້າພໍ່ດົນເຕີບ ຈຶ່ງໄດ້ເອີ້ນພໍ່ຂຶ້ນວ່າ, ພໍ່ເອີຍ, ພໍ່ເອີຍ. ພໍ່ຂີ້ໄດ້ຍິນແນວນັ້ນກໍໄດ້ຕອບຂານແທນພໍ່ວ່າ, ເອີ. ນາງນຽງກໍໄດ້ເອີ້ນອີກວ່າ, ພໍ່ເອີຍ. ຂີ້ກໍຕອບວ່າ, ເອີ. ພໍເວລາຜ່ານໄປຈົນຊິມືດຊິຄ່ຳ, ນາງນຽງກໍຢ້ານ ເອີ້ນພໍ່ໄປນຳ, ຍ່າງໄປນຳ, ຍ່າງໄປຍ່າງມາກໍໄດ້ຢຽບຂີ້. ຂີ້ເລີຍເວົ້າວ່າ, ຊຸຍ ຊຸຍ, ພໍ່ມຶງເອົາມຶງມາໂຜດ, ພໍ່ມຶງເມືອປະແລ້ວ. ນາງນຽງໄດ້ຍິນແນວນັ້ນກໍເສຍໃຈ ແລະ ຮ້ອງໄຫ້. ຍ່າງເມືອເຮືອນກະຈຳທາງເມືອເຮືອນບໍ່ໄດ້. ຂໍຕັດຈົບສ່ຳນີ້ກ່ອນເດີ. ມາຕິດຕາມພາກ 2 ໄດ້ເດີ. ຝາກກົດໄລ ກົດຕິດຕາມແດ່ເດີ.